ແຂວງຜົ້ງສາລີເປີດຂະບວນການຈັດຕັ້ງປະຕິບັດສັກວັກຊີນກັນພະຍາດແຫ່ງຊາດ, ກັນພະຍາດໂປລິໂອ ແລະ ວັກຊີນຮອບປົກກະຕິໃຫ້ແກ່ເດັກນ້ອຍອາຍຸ 0 ມື້ ຫາລຸ່ມ 5 ປີ ຢ່າງເປັນທາງການ. ເພື່ອຫຼຸດຜ່ອນການພາດໂອກາດເດັກນ້ອຍທີ່ບໍ່ໄດ້ຮັບວັກຊີນກັນພະຍາດໃນຮອບປົກກະຕິທີ່ຜ່ານມາ, ດັ່ງນັ້ນຈຶ່ງໄດ້ຈັດຕັ້ງປະຕິບັດວັນເປີດຂະບວນການຢອດວັກຊີນກັນພະຍາດໂປລິໂອເພີ່ມ ໃຫ້ກຸ່ມເດັກອາຍຸຕັ້ງແຕ່ 0 ຫາ 59 ເດືອນ ໃນຂອບເຂດທົ່ວປະເທດ ເພື່ອຮັບປະກັນໃຫ້ເດັກນ້ອຍໃນກຸ່ມເປົ້າໝາຍທຸກຄົນ ທັງໃນຕົວເມືອງ ແລະ ຊົນນະບົດ ໃຫ້ໄດ້ຮັບວັກຊີນທຸກທົ່ວໜ້າ ໂດຍບໍ່ໃຫ້ເດັກຄົນໃດພາດໂອກາດ. ຍາມໃດພັກລັດຖະບານແຫ່ງ ສປປ ລາວ ໄດ້ມີຄວາມພະຍາຍາມເອົາໃຈໃສ່ສົ່ງເສີມ ແລະ ເອົາໃຈໃສ່ໃນການຮັກສາສຸຂະພາບໃຫ້ແກ່ເດັກນ້ອຍທີ່ເກີດມາທຸກຄົນ ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການບໍລິການພື້ນຖານການຮັກສາສຸຂະພາບທີ່ຈຳເປັນ ແລະ ຖືກຕ້ອງ. ດັ່ງນັ້ນ ສປປ ລາວ ກໍຄືກະຊວງສາທາລະນະສຸກ ແລະ ອົງການປົກຄອງແຂວງຜົ້ງສາລີ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດ ແລະ ສັກວັກຊີນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນ.